ດຽວຂີ່ໄປທາງເສັ້ນທາງແຖວ ສະບາຍດີທຸກຄົນ, ຕອນນີ້ເຮົາຢູ່ທີ່ຕະຫຼາດ ໜ້າຕະຫຼາດຫົວຂົວເນາະ. ຕອນນີ້ກໍຖືວ່າເວລາ 5 ໂມງເຄິ່ງທຸກຄົນ, ຄ່ອຍຄ່ຳຍາມແລງ ຖືວ່າຝົນກຳລັງເຊົາຕົກເມື່ອກີ້ເນາະ. ເວລາຝົນເຊົາຕົກບາດໃດ ຫຼືວ່າຝົນຕົກເວລາເຊົ້າເວລາແລງນີ້ ລົດຊິຫຼາຍທຸກຄົນ, ຊິມີຄົນອອກເຮືອນ ຫຼື ກັບເຮືອນພ້ອມກັນ, ລົດຊິຕິດຕະຫຼອດ ຄັນເວລາຍາມໃດຝົນຕົກ. ມື້ນີ້ກໍຖືວ່າລົດຫຼາຍຂະໜາດຢູ່ທາງສາຍເສັ້ນອັນນີ້ເນາະ ເສັ້ນຫົວຂົວ. ມື້ນີ້ຊິພາທຸກຄົນອອກໄປທາງບຶງທາດຫຼວງ, ຝົນກຳລັງເຊົາໃໝ່ໆ. ບໍ່ໄດ້ອອກໄປບຶງທາດຫຼວງກໍຖືວ່າດົນເຕີບລະ, ໄປວຽກທາງນັ້ນແດ່ ແລ້ວກໍເລີຍຊິພາທຸກຄົນໄປແວ່ຊົມບັນຍາກາດເນາະ. ມື້ນີ້ກໍຖືວ່າເປັນມື້ທີສາມຂອງບຸນຊ່ວງເຮືອ ຫຼືວ່າອອກພັນສາທ່າວັດຈັນ. ມື້ອື່ນກໍເປັນມື້ຕັກບາດ ແລ້ວກໍວຽນທຽນ ຫຼືວ່າລອຍກະທົງເນາະ ມື້ອື່ນ. ມື້ນີ້ກໍຊິພາທຸກຄົນປ່ຽນບັນຍາກາດໄປທີ່ບຶງທາດຫຼວງທຸກຄົນ. ຫຼັງຈາກມື້ຄືນນີ້ໄປທີ່ອັນເນາະ ມື້ຄືນນີ້ເຮົາໄປທີ່ບຸນຊ່ວງເຮືອທ່າວັດຈັນ. ດຽວເບິ່ງບັນຍາກາດອີກບັນຍາກາດໜຶ່ງທຸກຄົນ, ນະຄອນຫຼວງວຽງຈັນຊ່ວງນີ້. ເສັ້ນທາງນີ້ກໍຊິເປັນເສັ້ນທາງວັນເວເນາະ, ລ້ຽວຊ້າຍກໍຊິອອກໄປເສັ້ນທາງຊຳເຄ້ ໄປໂນນສະຫວ່າງ ຊຳເຄ້ ສາມາດອອກຫຼັກ 21 ໄດ້. ເສັ້ນນີ້ກໍຊິອອກໄປພຸ້ນແຫຼະ ໂນນສະຫງ່າ ຫຼືວ່າອອກໄປນາຄວາຍ ຫຼືວ່າອອກໄປດົງຄຳຊ້າງກໍໄດ້. ພາທຸກຄົນເບິ່ງບັນຍາກາດຕັ້ງແຕ່ບ່ອນນີ້ໄປເລີຍເນາະ. ຝົນກໍຄ້າຍໆວ່າຄືຊິຕົກມາອີກທຸກຄົນ, ຊ່ວງນີ້ກໍຖືວ່າຢູ່ໃນໄລຍະຂອງການແຈ້ງເຕືອນພາຍຸເນາະ, ພາຍຸແມັກໂມເນາະ ທີ່ກຳລັງຈະເຂົ້າມາ ແລະ ຊ່ວງນີ້ກໍຖືວ່າເຂື່ອນຫຼາຍໆແຫ່ງກໍຄ່ອນຂ້າງວ່ານ້ຳຄ່ອນຂ້າງວ່າເຕັມເນາະ, ມີການປ່ອຍເຂື່ອນ. ຖ້າເບິ່ງກັນວ່າເຂື່ອນນ້ຳງື່ມຊິມີການປ່ອຍເຂື່ອນຕື່ມບໍ່ ຫຼັງຈາກພາຍຸໂຕນີ້ເຂົ້າມາເນາະ, ຫຼັງຈາກການປ່ອຍເຂື່ອນ ນ້ຳນ້ຳງື່ມກໍຖືວ່າເພີ່ມຂຶ້ນສູງເນາະ ທີ່ໄຫຼມາຜ່ານທ່າງ່ອນ. ເຮົາຊິເຫັນວ່ານ້ຳມີປະລິມານເພີ່ມຂຶ້ນຫຼາຍ ແລ້ວກະບາງເຂດທີ່ຕ່ຳກະຖ້ວມ ໃນເຂດທ່າງ່ອນ ແລ້ວກະຫ້ວຍເຕີຍ ດົງບອງເນາະ ໃນເຂດເມືອງໄຊທານີ. ແລ້ວມື້ນີ້ກໍມາເບິ່ງກັນອີກມຸມທຸກຄົນ ໃນຊ່ວງໄລຍະຝົນເຊົາຕົກເນາະ, ບັນຍາກາດທີ່ບຶງທາດຫຼວງ ແລະກະອີກຫຼາຍໆເຂດໃນນະຄອນຫຼວງວຽງຈັນ. ນີ້ກໍເປັນທາງເຂດບ້ານໂນນຄໍ້ ເຂດໜ້າຕະຫຼາດໂນນຄໍ້ທຸກຄົນ ບ່ອນນີ້ ແລງໆ ຊ່ວງ 5 ໂມງ. ມື້ນີ້ກໍຖືວ່າເປັນວັນສິນ ຫຼາຍໆບ່ອນກໍຂາຍຂັນໝາກເບັງເນາະ ຕາມແຄມທາງ. ມື້ຄືນນີ້ກໍໄປຫຼິ້ນບຸນຊ່ວງເຮືອ ກໍຖືວ່າຮູ້ສຶກວ່າແປກໆເນາະ, ຄົນບໍ່ຫຼາຍປານໃດ ໄປ 9 ໂມງມື້ຄືນນີ້. ການຂາຍເຄື່ອງຂາຍຂອງກໍຄືຊິຂາຍບໍ່ຄ່ອຍດີປານໃດ ເບິ່ງຈາກລັກສະນະເນາະ ເບິ່ງ ເພາະວ່າບຸນຊ່ວງເຮືອບຸນທາດຫຼວງນີ້ ຫຼາຍໆຄົນມີພາບຈຳທີ່ບໍ່ດີປານໃດເນາະ ກ່ຽວກັບການຂາຍເຄື່ອງທີ່ແພງ ແລ້ວກະຄ່າຝາກລົດທີ່ວ່າບໍ່ຄ່ອຍເປັນມິດ ຄ່າຝາກລົດທີ່ວ່າຄ່ອນຂ້າງແພງນະທຸກຄົນ ເຮັດໃຫ້ຫຼາຍໆຄົນກະ ບາງຄົນກະເງິນບໍ່ຫຼາຍກະບໍ່ຢາກໄປເນາະ ເພາະວ່າເຂົາເຈົ້າກະຄິດວ່າຍັງຊິເສຍຄ່າຝາກລົດ ເສຍນັ້ນເສຍນີ້ອີກ ຄືບ່າວແມນໄຊຄືນີ້ກະຖືວ່າ ໂອ້ ຄິດວ່າຕ້ອງເຂົ້າໄປຍາກບໍ່ ຫຼື ອັນ ຈົນຈອດລົດຢູ່ບັກໄກໆເນາະ ເຂົ້າໄປແລ້ວຄົນກະໂລ່ງຢູ່ ກະຍັງມີບ່ອນຈອດຫຼາຍຢູ່ ແຕ່ວ່າມື້ນີ້ກັບມື້ອື່ນຈະຊິເປັນແນວໃດເນາະ ຄົນຊິຫຼາຍຂຶ້ນ ຫຼື ໜ້ອຍລົງ ເພາະວ່າມື້ນີ້ກະຝົນຕົກມາຕື່ມອີກ. ເຂດບ້ານໂນນຄໍ້ຕໍ່ກັບຄຳສະຫວາດເນາະ ບ່ອນນີ້ ບາງເສັ້ນທາງອ້ອມທາງຊອຍແຖວນີ້ກໍຖືວ່າຍັງເປັນເສັ້ນທາງແດງຢູ່ ລົດທີ່ອອກມາກໍຢຽບນ້ຳເປື້ອນຂີ້ດິນອອກມາ ເຮັດໃຫ້ເສັ້ນທາງເປື້ອນໃນເຂດນີ້ເນາະ. ໄປຊື່ໆກໍນາຄວາຍ ເຮົາລ້ຽວຂວາກໍອອກດົງຄຳຊ້າງ ແລ້ວເຮົາຊິອອກມາທາງນີ້ ໃຫ້ມັນອອກໄປສອດຜ່ານບຶງທາດຫຼວງເນາະ ທາງນີ້. ບ່ອນນີ້ກໍພາທຸກຄົນມາເລື້ອຍໆເນາະ ເຮົາກໍຊິພາທຸກຄົນຂີ່ໄວໆ ບ່ອນນີ້. ເຂດນີ້ກໍຊິມີຮ້ານອາຫານ ຮ້ານຊີ້ນດາດ ຮ້ານຂາຍເຄື່ອງຍ່ອຍ ຫຼາຍໆຢ່າງທຸກຄົນ. ຢູ່ນີ້ກໍມີຮ້ານໂທລະສັບ ມີຂາຍເສື້ອຜ້າເນາະ. ນີ້ທຸກຄົນ ເຮົາກໍຊິລ້ຽວຂວາເຂົ້າມາທາງອັນນີ້ເນາະ ທາງບຶງທາດຫຼວງ. ໂອ້ ເສັ້ນທາງນີ້ຖືວ່າແລ້ວແລ້ວເນາະ ຕອນນີ້ບໍ່ໄດ້ເຂົ້າມາດົນເຕີບ. ເຮົາເຂົ້າມາຄັ້ງສຸດທ້າຍກໍຍັງເຮັດຢູ່ເສັ້ນທາງເລນນີ້ເນາະ ເລນຂວາທີ່ເຮົາຂີ່ນີ້. ບັນຍາກາດ 6 ໂມງຫຍັງຕອນທີ່ເສັ້ນທາງບຶງທາດຫຼວງ. ດຽວຂີ່ໄປເບິ່ງທາງໜ້າທຸກຄົນວ່າເຂົາເຈົ້າເປີດທາງໃຫ້ໄປໄດ້ແລ້ວບໍ່. ໂອ້ ທາງໜ້າເຂົາເຈົ້າຍັງປິດຢູ່ທຸກຄົນ. ຂົາເຈົ້າໃຫ້ເວັ້ນອອກທາງໜອງບຶງທາດຫຼວງ. ທາງຂວາມືນີ້ແມ່ນທາງເຂົ້າສູ່ຕະຫຼາດບຶງທາດຫຼວງ. ເຮົາກໍຊິລ້ຽວຊ້າຍເນາະ. ດຽວຂີ່ເລາະເບິ່ງບັນຍາກາດບຶງທາດຫຼວງທຸກຄົນ ຍາມແລງຝົນຕົກແບບນີ້. ມື້ນີ້ກໍຄືຊິບໍ່ມີຄົນມາອອກກຳລັງກາຍປານໃດເນາະ ເພາະວ່າຝົນກຳລັງເຊົາເມື່ອກີ້. ດຽວເຮົາຊິພາທຸກຄົນຂີ່ອອກໄປເບິ່ງພຸ້ນເນາະ ແຖວໂຊນເຂົາເຈົ້າແລ່ນອອກກຳລັງກາຍພຸ້ນເນາະ. ໃກ້ຊິຄ່ຳແລ້ວເນາະ ມື້ນີ້ກໍຖືວ່າມືດ ຍັງມີເມກຄືຄ້າຍໆວ່າຝົນຊິຕົກຢູ່. ໂອ້ ທຸກຄົນ ເບິ່ງບ່ອນຄອງນ້ຳໂຕນີ້ເນາະ ໄຫຼໄປທາງນັ້ນ. ບັນຍາກາດຍາມແລງ. ດຽວຂີ່ໄປທາງເສັ້ນທາງແຖວຕົ້ນໝາກພ້າວຫຼາຍໆ ເຂົາຈະອອກກຳລັງກາຍເນາະ ໄປເບິ່ງບັນຍາກາດທາງ. ສົງໄສບໍ່ຮູ້ເນາະ ເອົາລົດມາຈອດຂາຍເຄື່ອງຢູ່ໃນນີ້ ແລ້ວເຂົາເຈົ້າກະຊິມາບອກເນາະວ່າເລື່ອງເກັບຄ່າເຂົ້າມາຂາຍ. ຄົນບໍ່ຫຼາຍມື້ນີ້ ຝົນຕົກ. ທາງນັ້ນເຂົາເຈົ້າໃສ່ເບັດເນາະ ດຽວຊິຍ່າງໄປເບິ່ງທາງນ້ອງເຂົາເຈົ້າມາກາງຕັ່ງປິກນິກໃສ່ເບັດ. ຍ່າງໄປເບິ່ງນ້ຳທາງນັ້ນທຸກຄົນ ເບິ່ງບ່ອນນີ້ເຂົາເຈົ້າກໍມາໃສ່ເບັດ ແລ້ວກະຕັ້ງປິກນິກເນາະ. ໜ້າຈະເສຍເງິນຄ່າເບັດຢູ່ນີ້. ໂອ້ ນ້ຳລົງ. ເບິ່ງຄືບໍ່ກວ້າງເລີຍທຸກຄົນ ແຕ່ວ່າຄວາມຍາວນີ້ລະດັບປະມານເກືອບ 200 ແມັດພຸ້ນໄດ໋ນີ້ ຍາວອອກໄປນີ້ ຫຼືວ່າກວ່າຫັ້ນເນາະ. ລັດສະໝີຂອງໜອງນີ້ໜ້າຈະກວ້າງຢູ່ປະມານ 200 ແມັດນີ້ທຸກຄົນ. ບັດນີ້ເຮົາຊິພາທຸກຄົນອອກໄປທາງນີ້ເນາະ ແລ້ວກໍຊິອອກໄປທາງຖະໜົນກຳແພງເມືອງ. ຄອນໂດອາພາດເມັນທີ່ເຮົາເຫັນທາງໜ້ານີ້ກໍຖືວ່າຍັງບໍ່ທັນແລ້ວສົມບູນເນາະ ເບິ່ງຈາກທີ່ເຮົາເຫັນ. ເປັນຕຶກສູງ 30 ປາຍຊັ້ນເນາະ ໜ້າຈະປະມານ 32 33 ບໍ່ເຄີຍນັບຈັກເທື່ອ. ເປັນງຽບໆມື້ນີ້ ຝົນຕົກແລ້ວກະ ດຽວເຮົາຈະລ້ຽວອອກໄປຊ້າຍມື. ງຽບເລີຍມື້ນີ້ ໄຟແສງສີກໍບໍ່ຄ່ອຍເປີດເນາະ. ແປກໆ ໄຟເຍືອງທາງກໍບໍ່ເຫັນເປີດມື້ນີ້. ດຽວອອກໄປທາງຖະໜົນກຳແພງເມືອງເນາະ. ຫຼືວ່າຄົນໄປລວມກັນຢູ່ແຄມຂອງບໍ່ມື້ນີ້ ຫຼືຈັ່ງໃດ? ຄືງຽບໆເຫງົາໆ. ແລງວັນຈັນເນາະມື້ນີ້ ວັນຈັນວັນທີ 6 ມື້ອື່ນກໍວັນທີ 7 ວັນຄູແຫ່ງຊາດ ກົງກັບອອກພັນສາເລີຍ. ຍາກາດຖະໜົນກຳແພງເມືອງເນາະ ກໍເປັນງຽບໆຄືກັນ. ແບບຫຼາຍໆຮ້ານ ຫຼາຍໆອົງກອນເຂົາເຈົ້າກໍປິດເນາະ ປິດແດ່ ແລ້ວກະພັກອອກພັນສາ. ບັນຍາກາດຖະໜົນກຳແພງເມືອງທຸກຄົນ ເປັນງຽບໆເຫງົາໆມື້ນີ້. ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ພາທຸກຄົນເລາະເບິ່ງເລາະຊົມວຽງຈັນກັນອີກມຸມໜຶ່ງ ໃນມື້ວັນທີ 6 ມື້ນີ້.